ຮະ? ເຫຼັກບໍ່ນີ້ນະ? ແມ່ນ ເອົາໄປໂລດແຫຼະ ໂຍນອອກໂລດແຫຼະ. ແມ່ນ ເອົາໄປໃຫ້ຂາຍໃຫ້ຫວຽດເດີ. ໄດ້ດອກ 10 ພັນ 20 ພັນ ພໍໄດ້ຊື້ປາແດກແປ້ງນົວ. ຄົນລາວເຮົາໄປຊື້. ເອົາລົງລົດ. ເອົາລົດງານັ້ນກະເອົາລົງເລີຍລົດ. ນີ້ ເອົາ ກະຫັ້ນແຫຼະພີ່ນ້ອງ ສະເພາະປັບໜ້າດິນ ອັນນ່າ ຂອງລາວນີ້ເທົ່າໃດປັນ? ສະເພາະດິນຂອງລາວນີ້ ບໍ່ໄດ້ຖາມ. ເຮັດແລ້ວບາດນີ້. ເອົາ ຊື້ທີ່ດິນໃຫ້ແລ້ວກໍບຸກເບີກເອົາເອງໄດ໋ບາດນີ້. ຊ່ອຍກັນໄດ້ເນາະ. ເອົາ ອັນນັ້ນເລີຍ ໃສ່ລູກເຕົ້າເລີຍ ໃສ່ໄປໃສ່ເບິດ. ຫື? ພຸ້ນລະ ຈົມເຂົ້າໄປແຈພຸ້ນກໍໄດ້. ລູກທາງການນັ້ນ. ລູກກໍຄືລູກເລີຍພີ່ນ້ອງເນາະ ບາງຄົນກໍບໍ່ຄືກັນໄດ໋. ໂອ້ຍເນາະ ບາງຄົນກໍຂະຫຍັນ ບາງຄົນກໍຂີ້ຄ້ານ ບາງຄົນກໍກິນແລ້ວກໍນອນ. ແມ່ນ ນັ້ນກໍຄ່ອຍບອກຄ່ອຍສອນເອົາເນາະ. ຖ້າວ່ານ້ອງຄຳດີລາວ ອັນນ່າ ບໍ່ເຈັບຂານີ້ ຮັບຮອງພີ່ນ້ອງເອີຍເນາະ. ຜູ້ນີ້ນີ້ກໍຖືວ່າລະດັບໜຶ່ງຢູ່ເນາະ. ເອົາທາງຫັ້ນແຫຼະປະຕູເອີຍເນາະ ເພາະວ່າຈຸດນີ້ເຮົາຊິໄດ້ເຮັດເປັນທາງເຮືອນ ທາງອອກທາງເຂົ້າລາວຊະເນາະ. ທາງອອກທາງເຂົ້າ ແລ້ວກະເປັນແນວນີ້ເລີຍພີ່ນ້ອງເອີຍເນາະ. ໂອ້ຍເນາະ ມາຢືນແຕ່ເຫິງກໍບໍ່ເຫົ່າ ອັນນີ້ກໍໄດ້. ເອົາ ພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະແດດຮ້ອນເອົ້າມື້ນີ້ພີ່ນ້ອງເນາະ. ເວລາກະປະມານທ່ຽງໆແລ້ວລະ ຄັນຊິເວົ້າກັນເນາະ. ກະນີ້ແຫຼະພີ່ນ້ອງ ຫຼັງຈາກເຮົາຊື້ທີ່ດິນແລ້ວ ກະມື້ນີ້ກະ ອັນນ່າ ມາບຸກເບີກບັດນີ້ພີ່ນ້ອງເນາະ ໃຫ້ທາງພໍ່ນ້ອງຄຳດີບຸກເບີກເລີຍ. ດຽວເຮົາຊິໄດ້ພູດຄຸຍນຳກັນ ແລ້ວກະກັບທາງອ້າຍປັ່ນແຫຼະພີ່ນ້ອງເນາະ ເພາະວ່າທາງອ້າຍປັ່ນກະມີລົດຟອດ ແລ້ວກະໝ່ອງກົກໄມ້ກົກຕອກໂຕໃດກະເຮົາຊິເອົາໄວ້ບໍ່ ໂຕໃດເຮົາຊິຕັດຖິ້ມ ກະເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ເພາະວ່າເຮົາກະ ນີ້ແຫຼະພີ່ນ້ອງເອີຍ ດຽວທາງກ່ອນອັນໂຈມໂຕນີ້ໄປແລ້ວ ແລ້ວກະໝ່ອງທີ່ເຮົາເຂົ້າໄປນີ້ ຊິເຮັດທາງອອກທາງເຂົ້າລາວເລີຍນີ້ພີ່ນ້ອງເອີຍເນາະ. ກົກມ່ວງເນາະ ຫຼືວ່າຈັ່ງໃດກະຈັ່ງເບິ່ງຕົວຈິງນຳກັນອີກເທື່ອໜຶ່ງພີ່ນ້ອງເອີຍ. ຕອນອອກບໍ່ ຫຼືວ່າຊິຕັດ ຫຼືວ່າຈັ່ງໃດກະແລ້ວແຕ່ເນາະພີ່ນ້ອງເນາະ ກະເບິ່ງນຳກັນ. ເຮົາຊິໄດ້ທາງທຳຄວາມສະອາດ ແລ້ວກະຊິໃຫ້ລົດຟອດເພິ່ນມາບຸກເບີກເນາະ. ທາງອ້າຍປັ່ນກໍມາຊ່ອຍອີກແຮງໜຶ່ງ ອັນນີ້ກໍພີ່ນ້ອງເອີຍເນາະ. ໄປເນາະ ເບິ່ງນຳກັນ. ອັນນີ້ແມ່ນຫຍັງຊະ ຕາໜ່າງຫຍັງອັນນີ້ນະ? ອັນນີ້ປະຕູ. ຂອງໃຜອັນນີ້ນະ? ຮະ ເຫຼັກບໍ່ນີ້ນະ? ແມ່ນ ເອົາໄປໂລດແຫຼະ ໂຍນອອກໂລດແຫຼະ. ແມ່ນ ເອົາໄປໃຫ້ຂາຍໃຫ້ຫວຽດເດີ. ໄດ້ດອກ 10 ພັນ 20 ພັນ ພໍໄດ້ຊື້ປາແດກແປ້ງນົວ. ຄົນລາວເຮົາໄປຊື້. ນີ້ ໂຍນໄວ້ນີ້ກ່ອນ. ທາງແລ້ວກໍກອງໄວ້ປະຕູ. ເບິ່ງນຳກັນໃກ້ໆ ພີ່ນ້ອງນະ. ເພາະວ່າຕໍ່ໄປນີ້ກະຊິໃຫ້ລາວບຸກເບີກໄດ້ເຮັດເດີແລ້ວບາດນີ້. ໝ່ອງໃດມັນດີມັນງາມ ຄ່ອຍຈັດແຈງ ຄ່ອຍເຮັດເອົານີ້ແຫຼະ. ຕັດເຫງົ້າໂລດນີ້ປັ່ນນີ້ ຄັນວ່າເປັນໄປໄດ້ກະ ເພາະວ່າອັນ ຊິເຮັດເປັນທາງເຂົ້າຢູ່ແລ້ວ. ອັນນີ້ນະ ແມ່ນ ທາງເຂົ້າ ແລ້ວກໍເຮົາໂພນໂຕນີ້ນະ ຊິໄດ້ຕຳອອກເລີຍ. ດຶງຕຳອອກແລ້ວຈັ່ງເອົາຕາຂ່າຍກູ້ໄປພຸ້ນໜ້ອຍໜຶ່ງ ເຮັດທາງເຂົ້າຢູ່ນີ້ໃຫ້ລາວເລີຍ. ອໍ ໂທ້ເນາະ ໂພດດີໆນີ້ເນາະ. ເບິ່ງເດີ ຮັງແຕນໄດ໋. ບໍ່ມີຮັງແຕນຮັງຕໍ່ບໍ່? ໜໍ່ໄມ້ເມືອແລ້ວແຫຼະ. ຕຳໃສ່ພໍແຮງເດ້ເນາະ. ເບິ່ງເດີປະຕູເດີ ອັນ ພ້າມີດບໍ່ໄດ້ລ່ອນບໍ່? ເບິ່ງເດີ ພ້າມີດລ່ອນ ຫ້ວຍ ປິວໄດ໋. ຕັດແລ້ວກະກອງໄວ້ເດີ. ໂດຍ. ຕັດກອງໆໄວ້ ມັນແຫ້ງແລ້ວກະຈັ່ງຈູດ ຫຼືວ່ານັ້ນກະເຮົາກະຖາງອອກກ່ອນນັ້ນແຫຼະ ແຖວດິນນີ້ ເພາະວ່າເຮົາບໍ່ຮື້ອອກພີ່ນ້ອງ ມີແຕ່ວ່າເຮົາທຳຄວາມສະອາດເອົາ. ສະອາດແລ້ວອັນນັ້ນ ເຮົາເອົາເຮັດແບບນີ້ ເພາະວ່າ ຮະ ດາ ແຖວນີ້ແຫຼະນີ້ ໂພນນີ້ຕ່ຳອອກເລີຍ ລັກນີ້ໂກນອອກໂລດນີ້ ລັກນີ້ໂກນອອກໂລດ ໂກນອອກແລ້ວ ເພາະວ່າຊິເອົາດິນໂຕນີ້ຕ່ຳເຂົ້າໄປໃນພຸ້ນເລີຍ ແລ້ວຈັ່ງເຄິ່ງມາໃໝ່ ເຮົາໂກນອອກຊ່ຳນີ້ພໍ ພໍໄດ້ເອາະທາງເຂົ້ານະປັນ. ແລ້ວໂກນອອກໂລດ. ເອີ ເຮົາໂກນຄານີ້ ແມ່ນ ໂກນຄານີ້ແຫຼະ ເພາະວ່າເຮົາຊິດຶງເອົາໂຕນີ້ພອດເຂົ້າໄປໃນ ເຮັດທາງເຂົ້າໄດ້ຢູ່ນີ້ເດ້. ໂດຍ. ມັນຄືກິນຫຍັງລະບາດນີ້? ກິນລະເບີດບໍ່? ບໍ່ຈັກ. ແມ່ນບໍ່ປະຕູ? ເມື່ອຍເດ້ເນາະ. ອັນນ່າ ໂຕນີ້ນີ້ເຮົາຮື້ອອກກ່ອນໄດ້ບໍ່ອາຈານ? ໄດ້. ຫຼືວ່າຊິໃຫ້ລົດຟອດຕຳອອກເລີຍບໍ່? ເຮົາເອົາ ເຮົາຍັງຢາກໄດ້ເດ້. ຕັດອອກເນາະ. ໂດຍ. ຕັດໂຕນີ້ອອກແລ້ວກໍຈັ່ງດຶງອອກ ແລ້ວຈັ່ງລົດຟອດຕຳອອກໄປ. ແມ່ນ. ເພາະວ່າຖ້າລົດຟອດຕຳມັນກໍຊິອັນນີ້ແດ່ຈັກໜ້ອຍເນາະ. ໂດຍ. ດຶງຂຶ້ນມາປະຕູ. ໝາກມີນີ້ເດ້ ຖືກຕຳ ເບິ່ງນີ້ເນາະ. ເອົາໂຕໃດທີ່ມັນບໍ່ໄມ້ ໂຕທີ່ວ່າບໍ່ສຳຄັນນະ ຕັດອອກກ່ອນ. ໂດຍ. ເອົາມາທີ່ກ່ອນກໍໄດ້. ຈະຕ່າງກັນເດ້ ລົດຟອດຕຳນີ້ ອັນນັ້ນຄື ອັນຕະລາຍເຢີງຫັ້ນ. ບໍ່ ທອງກໍເຮົາເຮັດເຮົາ ຈົນວ່າມື້ໃດຊິອອກ ຈົນພັກ ສູ້ຊີວິດໄດ້ພວກເຮົາ. ນີ້ກໍອອນຊາຜູ້ຫຳ. ໂດຍ. ໄດ້ໃນຜູ້ຫຳເປືອກເລີຍ ແມ່ນແຕ່ໃກ້ມາກະຫວານນະ. ຕັດຢູ່ເທິງ ຕັດງາສະເພາະເຄິ່ງໜຶ່ງຫັ້ນນະ. ສະເພາະເຄິ່ງໜຶ່ງນະ ໃຫ້ລາວ ອັນນີ້ລົງມາໂລດ. ລູກຊາຍລາວ ມ.1 ນະ ຄົງຊິບໍ່ປານໃດດອກເນາະ. ແມ່ນ ຄັນເວົ້າເລື່ອງເງິນນີ້ລາວເຮັດ ຄັນເຮົາໃຫ້ເຮັດຊື່ໆນີ້ລາວບໍ່ຢາກເຮັດ. ນ້ອງຂອງທາງນ້ອງຄຳບີເດ້ເນາະ. ແມ່ນ. ເອີ ມີແຕ່ທ້າວຄຳດີດຸ ດຸແຕ່ນ້ອຍໆເລີຍ. ແລະ ຕັນແລ້ວບໍ່ລະປະຕູ ວາງໄວ້ຄ່ອຍເດີ. ກັບອ້າຍລາວຜູ້ຢູ່ກັບເມຍນັ້ນກະດຸ. ນ້ອງລາວກະດຸ ນ້ອງລາວ ນ້ອງຂຶ້ນໄປຍັງສູງແທ້. ນີ້ນະ ນີ້ແຖວຕ່ຳນີ້ ຕອນແຖວຕ່ຳນີ້ ເອີ ນີ້ ຕັດຕົວນີ້ ເຄິ່ງໆລົງນີ້ ເອີ ນີ້ ລົງໂລດ ເອີ ເອົາ ເອົາໂລດ ງ່ານັ້ນກະເອົາລົງເລີຍໂລດ ນີ້ ເອົາໂລດ. ນີ້ກະຊັ້ນຍາວເນາະ. ແມ່ນ ເບິ່ງແຮງລາວນະ. ເອົາ ຈັກເທົ່າໃດເທື່ອ ລົງມາບາດນີ້ ລົງມາລະວັງເດີ ເດີ. ນີ້ເດ້. ຕຳໄປ. ເຮັດໄດ້ປະຕູເວີຍ ຄືໄດ້ເຮັດແລ້ວບາດນີ້ ບໍ່ລະວັດດູແລໄດ໋ ສ້າງສາໄດ໋ ມາຍັງຫົກເຮືອນັ້ນ ເອົາຄືນໄດ໋ ມອບໃຫ້ເພິ່ນຄືນໄດ໋. ໂດຍ ລາວເຮັດ ລາວດຸ ເຮັດໄດ໋ ແຕ່ລາວເມື່ອຍ ມື້ນັ້ນລາວໄປຂຶ້ນພູພຸ້ນ ຊູ ຄັນເຮົາເປັນເດືອນພຸ້ນ ເຮົາພັກ ພູອັນນີ້ ຊ່ຳຂຶ້ນຄັນໄດ. ແລ້ວຕອນລົງມາໂລດ ຂ້າງໆເຈົ້າ ຂ້າງຫຼັງເຈົ້າ ຕັດ ກົກອັນນີ້ເດ້ ກິ່ງໂຕນີ້ເດ້. ຖອຍອອກມາໂລດ ດຽວຫຼັງລາວໃຫ້ລາວຖອຍເຊາະ ທາງຫຼັງກະຕັດ ຖອຍອອກມາໂລດ ດຽວກະຈັ່ງວ່າກັນບາດນີ້. ກີເຕຢາກລັງມາ ມັນຍຸງຫຼາຍ ແມ່ນບໍ່ ນະ ປ່ຽນລົງມາໂລດ ແຖວນັ້ນແຫຼະ ແກງງາໃຫຍ່ມັນເຮົາເອົາໄວ້ກ່ອນ ເອົາໄວ້ກິນໝາກຫັ້ນລະ. ໂດຍ ເຮົາຕັດຕອນເອົາ. ຕະໄດ້ຕະກີ້ເລີຍ. ລາວຍັງບໍ່ຮູ້ສຶກວ່າດິນລາວ ລາວເຄີຍທຸກ ເຄີຍເຂົ້າຫາຍຕະຫຼອດ ບໍ່ມີສິ່ງດີໆແບບນີ້ ບໍ່ເຄີຍມີ. ວ່າຍັງບໍ່ທັນໄດ້ມີເປັນຂອງຕົວເອງເນາະ. ແມ່ນ. ເອົາແລ້ວປະຕູ ຕອນລົງມາ ເຮົານີ້ດີໃຈແທນລາວ. ເຄີຍເຂົ້າຫາຍ ລູກລາວກະໝູຕີຕະຫຼອດ ບໍ່ໄດ້ເວົ້າຄວາມ ຖືກແບບນັ້ນຕະຫຼອດ ບໍ່ເຄີຍຖືກແບບນີ້ ຖືກໄດ້ຄັ້ງໃຫຍ່ເລີຍ ໄດ້ກະໄດ້ຄັ້ງໃຫຍ່. ເອົາ ຕັດຫຍ້າຕອນນັ້ນເຈົ້າແລ້ວ ລະລົງມາບາດນີ້ ເລີຍ ຕັດຫຍ້າ ເບິ່ງນັ້ນເດ້ ຕັດອີກເບິ່ງນະ. ເອົາໄວ້ກ່ອນກະໄດ້. ນີ້ແຫຼະ ຫຼັກໆເລີຍກະໃຫ້ເຮົາເຄຍເອົາໂຕນີ້ອອກກ່ອນ ໃຫ້ລົດເຂົ້າມາພີ້ກ່ອນເດ້. ໂຄນນີ້ຕຳມາເລີຍ ຕຳເຂົ້າມາໃນພີ້ ແປງຢູ່ເລີຍ. ລົງມາປະຕູບາດນີ້ ລົງມາກ່ອນ. ໂອເຄ ໄປ ດຽວເຮົາມາຢືນນຳກັນຢູ່ນີ້ກ່ອນ ມັນຢືນໜ້າກະດານຄຸຍວຽກງານກ່ອນ ດຽວຊິໄດ້ວາງ ໂອເຄ ນີ້ ມາປະຕູ ແຊນນ້ຳເຈົ້າເອົາມາຢູ່ບໍ່ແມ່ປ້າ? ໂດຍ ໃຫ້ລາວໄປເອົາ ໄປເອົານ້ຳມາປະຕູ ໄປເຮັດ ໄປເອົານ້ຳມາກິນໄປ. ນ້ຳກິນກ່ອນ ຫຍັງກ່ອນກະໄດ້ ເພາະຄັນວ່າເຮົາເລີ່ມຖາງນີ້ ຍຸງກະຊິບໍ່ຫຼາຍດອກເນາະ. ແມ່ນ. ອັນນີ້ຍຸງກໍບໍ່ໄດ້ກິນພີ່ນ້ອງ. ຖາງແຫຼະ ໃຫ້ຜົວຂ້ອຍໃສ່ນ້ຳມັນດຸດໃຫ້ລາວກ້ຽງຮອດພຸ້ນ. ຄັນເອົາໄວ້ ເອົາໄວ້ກໍຍັງຍຸງອີກ. ຍຸງຫຼາຍເດ້. ແມ່ນ ໃຫ້ລາວຟອດເລີຍ. ຕຳໄປໂລດ ອັນນີ້ບໍ່ເປັນຫຍັງດອກ ຕຳເລີຍ ປູກງ່າຍຢູ່ດອກພວກນີ້. ພວກນີ້ປູກງ່າຍ ປູກປີໜຶ່ງ 2 ປີກໍກິນແລ້ວ. ເຮົາຕົກແຕ່ງອອກໄປແລ້ວກໍຈັ່ງຫັ້ນແຫຼະພີ່ນ້ອງເນາະ. ອັນນັ້ນກະເມຍໄດ້ສະ ໄປໃສເມຍເຈົ້ານະ ມາເອົາແຕ່ສະປອນເຊີຫັ້ນກໍໄດ້. ໂອເຄ ເອົາໄວ້ກິນໂລດເຈົ້ານະ. ເມຍໄປໃສ? ເອົາມາຢືນຢູ່ພີ້ກ່ອນ. ເມຍເຈົ້າໄປໃສ? ສະພັດ. ບໍ່ກີ້ນີ້ແກງຫົວ ເມື່ອຍແຮງບໍ່ຮູ້ຫຍັງເນາະ. ອະບັດໃຄ. ນີ້ມາຢືນນີ້ ໄປເສຍຫຍ້າເມຍລະ. ໂອເຄ ກິນແມ່ນ້ຳມາສະປອນເຊີເອົາໄໝ? ໂດຍ. ມາກິນ ກິນ. ເມຍໄປເສຍຫຍ້າຊັ້ນບໍ່? ໂດຍ. ເນາະ ເສຍຫຍ້າ ແລ້ວກໍບັດນີ້ຫຼັງຈາກວ່າງແລ້ວກໍມາຊ່ອຍຖາງກັນໂຕນີ້ເດີ. ໂດຍ. ເພື່ອຖາງກັນ ແລ້ວກໍລູກຊາຍເຈົ້າຄົນໜຶ່ງນະ ນ້ອງຄຳດີນັ້ນກໍໃຫ້ມາຊ່ອຍນຳກັນເດີ. ໂດຍ. ຈັບພ້າຈັບມີດຊ່ອຍກັນໄດ໋ບາດນີ້ ແມ່ນວ່າກິນແລ້ວແອວຍາວຄືໜຶ້ງຢູ່ບໍ່ໄດ້ໄດ໋. ໂດຍ. ໂດຍ. ຫັ້ນແຫຼະ ເພາະວ່າເຮົາກໍຢາກໃຫ້ໄດ້ທີ່ດິນທີ່ທາງ ແລ້ວເຮົາກໍຕ້ອງເບິ່ງເອົາເອງໄດ໋ບາດນີ້. ເອົາ ກະຫັ້ນແຫຼະພີ່ນ້ອງເນາະ ດຽວຊິຖາມທາງອ້າຍປັ້ນກ່ອນບາດນີ້ ກັນວ່າເລື່ອງປັບເນາະ. ໂດຍ. ມື້ນີ້ຊົງຊິບໍ່ທັນແລ້ວລະປັ້ນເນາະ. ໂດຍ. ເອົາເປັນມື້ອື່ນກໍໄດ້ ເນາະ ມື້ອື່ນ ໂດຍ. ມື້ອື່ນກໍໄດ້ພີ່ນ້ອງ ມື້ອື່ນປັບໄຖເລີນເນາະນະ. ໂດຍ. ໄຖອອກໄປເບິດເລີຍ. ໂດຍ. ກົກໄມ້ໃຫຍ່ກັບໂຕໃດທີ່ກິນໝາກກໍເອົາໄວ້ກ່ອນ. ໂດຍ. ເອົາໂຕກົກນ້ອຍ ໂຕໃດທີ່ບໍ່ສຳຄັນ ແຖວໂພນເພນແຖວນີ້ ຕຳອອກໄປເບິດເລີຍ. ໂດຍ. ໂຕນີ້ ງາໂຕນີ້ເຮົາຕັດ ງາໂຕນີ້ ແລ້ວເຮົາດຸດໂຕນີ້ ໂຕບ່ອນ ໂດຍ ໃບໃຫຍ່ມັນ ອັນນັ້ນກໍເອົາໄວ້ ເອົາໄວ້ ໄດ້ຢູ່ ຕັດແຕ່ງາກິ່ງມັນ. ມັນກະຕັດກິ່ງ ກົກໃດທີ່ວ່າກ້າກິນໝາກກໍເອົາໄວ້ກ່ອນ. ແມ່ນເນາະ. ແມ່ນ. ເອົາ ກະຫັ້ນແຫຼະພີ່ນ້ອງ ສະເພາະປັບໜ້າດິນ ອັນນ່າ ຂອງລາວນີ້ເທົ່າໃດປັ້ນ? ສະເພາະດິນຂອງລາວນີ້ ບໍ່ໄດ້ຖາມ. ຮະ? ບໍ່ຮູ້. ເຮົາວ່າລົດຟອດເຈົ້າບໍ່ແມ່ນບໍ່? ລົດຟອດເຮົາ ແຕ່ເຮົາບໍ່ໄດ້ຖາມຜົວ. ອໍ ເຕັມທີ່ກໍຊິປະມານເທົ່າໃດ ຈະຄິດວ່າປັບໜ້າດິນ? ປະມານລ້ານປາຍນີ້ແຫຼະ ລ້ານຫ້າ. ເພາະວ່າມັນປັບແລ້ວໃຫ້ມັນແລ້ວຮຽບຮ້ອຍເລີຍນະ ໃຫ້ມັນພຽງ ໃຫ້ມັນງາມເລີຍຊະເນາະ. ເຮົາບອກຢູ່ລາວ ແຕ່ເຮົາບໍ່ໄດ້ຖາມລາຄາ. ຊັ້ນກະດຽວລາວມາແລ້ວ ເຈົ້າຖາມຜົວເຈົ້າ ແລ້ວເຈົ້າຈຶ່ງໂທແຈ້ງບອກເຮົາກໍໄດ້ເດີ. ໂດຍ. ວ່າລາຄາເທົ່າໃດເນາະ. ໂດຍ. ເພາະວ່າຕອນນີ້ກະດຽວແຈ້ງຍອດນຳກັນເພີ່ມເຕີມອີກພີ່ນ້ອງເນາະ ເພາະວ່າເງິນເຫຼືອຈາກຊື້ທີ່ດິນທີ່ທາງກະນຳບໍ່ຊຽງໃນຕອນນີ້ນີ້ ມີຢູ່ 5 ລ້ານກັບ 5 ແສນກີບ. ໂດຍ. ແລ້ວກະຈຳນວນທີ່ເກັບໄວ້ທາງເຂດທາງນ້ອງຄຳດີນັ້ນ 4 ລ້ານກີບ ມື້ນັ້ນກະ ເພາະວ່າເຮົາຊິໄດ້ພານ້ອງເພິ່ນໄປເອັກຊະເຣອີກເທື່ອໜຶ່ງຢູ່ໄດ໋ ນັ້ນກະພີ່ນ້ອງເນາະ. ໂດຍ. ກໍເລີຍຈຳນວນ 4 ລ້ານກີບນີ້ເອົາໄວ້ກ່ອນຕອນນັ້ນນະ ເອົາຍອດທີ່ຍັງເຫຼືອນີ້ 5 ລ້ານກັບ 5 ແສນກີບນີ້ຊິຫັກອອກມາປັບໜ້າດິນໃຫ້ລາວກ່ອນ ບັດນີ້ພີ່ນ້ອງ ໃຫ້ມັນແປນ ໃຫ້ມັນກ້ຽງມັນກ້ອຍ. ເວລາເຮົາມາຖ່າຍຄລິບນະ ທາງປ້າລຸງກໍຊິໄດ້ເຫັນວ່າ ໂອ້ ເນື້ອທີ່ນີ້ມັນກວ້າງປະມານນີ້ ກວ້າງເທົ່າໃດເນາະ ເພາະວ່າ ໂດຍ ຕອນນີ້ມັນຍັງຮົກຢູ່ ແລະມັນຍັງບໍ່ສາມາດເບິ່ງໃນສາຍຕານີ້ຍັງບໍ່ໂລ່ງປານໃດນະ ພີ່ນ້ອງເນາະ. ໂດຍ. ໂດຍ. ມີແຕ່ວ່າເອົາເປັນມື້ອື່ນເນາະ ອ້າຍປັ້ນເນາະ. ໂດຍ ໂດຍ. ປະມານ 8 9 10 ໂມງເນາະ. ຈັກໂມງ? 8 ໂມງ 8 ໂມງ 7 8 ໂມງເນາະ. ໂດຍ. ອໍ 7 8 ໂມງກໍໄດ້. ດຽວເພິ່ນກໍຊິເຂົ້າມາເບິ່ງຊ່ວງເຊົ້າໆນຳເນາະ. ໂດຍ ໂດຍ. ມີແຕ່ວ່າເປັນຈັ່ງໃດດຽວເຈົ້າໂທຫາເນາະ. ໂດຍ. ເລື່ອງຄ່າປັບໜ້າດິນລະຫຍັງຫັ້ນແຫຼະ. ໂດຍ ໂດຍ. ທາງນີ້ກໍຊິເອົາທາງນີ້ບໍ່ ໃຫ້ລາວທ່ຽວຕາມທີ່ເຈົ້າ ໂດຍ ຄິດວ່າ ໂດຍ ແມ່ນ ຢູ່ມຸມນັ້ນກໍຊິບໍ່ປານໃດເນາະ. ໂດຍ. ທາງນີ້ອອກທາງເຂົ້າຢູ່ນີ້ເດີຊະເນາະ. ນັ້ນແຫຼະແມ່ປ້າ. ນັ້ນແຫຼະ. ໂດຍ ໜ້າທາງນີ້ແຫຼະ. ທາງນີ້ບໍ່? ໂດຍ. ໂດຍ. ທາງນີ້ແລ້ວກະໄຖປັບ ອັນແຖວຫຼັກຮົ້ວແຖວໂຊນນັ້ນນະ ເຮົາຈະບໍ່ໄດ້ໄຖ ມີແຕ່ວ່າເຈົ້າ ໂດຍ ຖາງ ຖາງ ຖາງໃຫ້ສະອາດ ແລ້ວກະຫາ ໂດຍ ຫຼັກມາຝັງເພີ່ມໃສ່ເດີ. ໂດຍ ໂດຍ. ໂດຍ. ໜ້າດິນທາງໃນພີ້ກໍຈັ່ງປັບ. ໂດຍ. ແລ້ວມື້ນີ້ກໍມາພູດມາຄຸຍນຳກັນ ແລ້ວກະໃຫ້ລາວຄ່ອຍຖາງໄປແຖວແຈຫັ້ນເດີ ເພາະວ່າ ໂດຍ ບາງລົດໃຫຍ່ເຂົ້າໄປບໍ່ໄດ້ ເຈົ້າກໍຄ່ອຍຖາງນີ້ຖາງ ໂດຍ ເນາະ. ໂດຍ ໂດຍ. ຄ່ອຍເຮັດເອົາໄດ້ປະຕູເດີ. ໂດຍ. ຊ່ອຍກັນຫັ້ນແຫຼະ ລູກເມຍມາກະເຮັດ. ຮັດວຽກໂຕນັ້ນນຳ ແລ້ວເຮັດໂຕນີ້ນຳເນາະ. ໂດຍ ໂດຍ. ເບິ່ງຫຼາຍທິດຫຼາຍທາງນຳຫັ້ນແຫຼະ. ອັນນັ້ນໃຫ້ເມຍລາວເສຍຫຍ້າຕະຫຼອດ ໃຫ້ລາວເຮັດຜູ້ດຽວ. ອັນນັ້ນກວ້າງເດ້ ເຮົາພອດໃຫ້ລາວ 2 ເຮັກຕາເຄິ່ງ. ຢ້ານ ຄັນເຮັດໂຕນັ້ນກໍມັນຊິຮົກເລີຍຕິ. ແມ່ນ ຄັນຄືເຮົາແຂງແຮງເຮັດໄວໆໆແບບນີ້ ກໍຈັກໜ້ອຍກໍແລ້ວ. ນີ້ເມຍລາວເຮັດ ຄືວ່າຖາມກ່ອນ ເຮັດບໍ່ ເຮັດແບບນີ້ ຄ່ອຍອີ່ຫຼີແມ່ມັນ ວຽກຊ້າເນາະ. ແມ່ນ. ພໍລາວຈັ່ງມາເວົ້າແບບຄືບໍ່ຄ່ອຍຍິ້ມເນາະ. ແມ່ນ ຄືຄວາມເວົ້າຫັ້ນແຫຼະ. ຄັນຊິເວົ້າກໍແບບວ່າຄົນອືດນະເນາະ. ແມ່ນ. ອືດແບບວ່າ ແມ່ນ. ແບບການເຮັດຢູ່ເຮັດກິນນີ້ແບບຍ່າງກໍແບບ ໂດຍ ແມ່ນ ຄືວ່າຢ້ານດິນຊິລົ້ມນີ້ແຫຼະ. ຄັນລາວຍ່າງກໍຄືແບບນັ້ນແຫຼະ. ຄັນກິນເຂົ້ານີ້ໝູ່ກິນໄດ້ຫ້າຄຳ ລາວນີ້ຄຳດຽວເນາະ. ແມ່ນ. ໂອ້ ແບບນັ້ນ. ກະ ເຮົາແບ່ງໃຫ້ລາວ ລາວຢູ່ ແລະເຮັດນີ້ຮັກສາ ເມຍລາວໄປເສຍຫຍ້າ ຢ້ານ ໂຕນັ້ນສຳຄັນຄືກັນ. ໂຕນັ້ນກໍສຳຄັນ ໂດຍ ໂຕນີ້ກໍສຳຄັນ ໂດຍ ມີແຕ່ຈັດແຈງແບ່ງກັນເນາະ. ໂດຍ. ແບ່ງກັນແລ້ວກໍຕ້ອງເຂົ້າໃຈກັນເດ້. ໂດຍ. ບໍ່ແມ່ນວ່າແບ່ງແລ້ວລົດຮ້າຍຜິດຖຽງກັນ ບໍ່ເອົາເດ້. ໂດຍ. ບໍ່ໄດ້ຜິດ ຕ້ອງເຂົ້າໃຈກັນເດ້. ໂດຍ. ເພາະວ່າບາງເທື່ອບາງທີນີ້ ເຮົາຢາກໃຫ້ເຈົ້າມາເຮັດກັບລູກກັບເຕົ້ານະ ຜູ້ທີ່ວ່າພໍເຮັດວຽກໄດ້ ແລ້ວກະ ໂດຍ. ອັນວ່າບາງເທື່ອບາງທີຄືທາງອີ່ປັ້ນນີ້ລາວກໍບໍ່ວ່າງເນາະ. ໂດຍ. ກໍເພິ່ນວ່າຊິລົບກວນທາງອີ່ປັ້ນຕະຫຼອດ ເຮົາກໍຮູ້ຢູ່ແລ້ວວ່າລາວກໍອີກຄອບຄົວ ຄອບຄົວລາວກໍເປັນຄອບຄົວຂອງລາວເນາະ. ໂດຍ ໂດຍ. ບັດນີ້ເຮົາມີທີ່ແລ້ວ ເຮົາບໍ່ຈຳເປັນຕ້ອງບອກ ເຮັດເລີຍບັດນີ້ເດີ. ໂດຍ. ມີແຕ່ວ່າຄືບໍ່ຊຽງເຂົ້າມານີ້ກໍຊິມາອັບເດດ ແລ້ວກໍຖາມ ແລ້ວກໍແນະນຳ ແລ້ວກໍເບິ່ງນຳກັນ. ໂດຍ. ນັ້ນແຫຼະເນາະ. ໂດຍ. ນັ້ນແຫຼະພີ່ນ້ອງເອີຍ ກໍເອົາປະມານນີ້ເນາະ. ໂດຍ. ຫຼັກໆເລີຍ ເອົາເລື່ອງຄວາມສະອາດກ່ອນບາດນີ້. ໂດຍ. ຫາເຄຍລົດມາປັບມາໄຖໃຫ້ເຮົາກວດລົງໄປພຸ້ນແລ້ວເນາະ. ໂດຍ. ຕຳລົງໄປ ມີຂຸມຫຼຸມນີ້ຢູ່ຫຼຸມ ມີຂຸມບຸມກໍກວດໃສ່ຂຸມບຸມ ມັນແຫ້ງກໍຈູດ. ແມ່ນ. ປະມານນັ້ນແຫຼະເນາະ. ໂດຍ. ມັນຊິໄດ້ສະອາດ ແລ້ວກໍ ສະອາດຈັກໜ້ອຍ ໄຖຢູ່ໄດ໋ພີ່ນ້ອງເນາະ. ມື້ອື່ນໄຖກໍສະອາດແລ້ວ. ເພາະວ່າຟ້າຝົນກໍຊົງຊິເປັນໃຈຢູ່ດອກເນາະ. ແມ່ນ. ຊົງຊິບໍ່ຕົກຫຼອກພີ່ນ້ອງ. ແມ່ນ. ເອົາ ຕອນເຮົາຢູ່ນີ້ ເຮົາກໍບໍ່ໄດ້ຄິດຫຼາຍ ຄິດວ່າໄດ້ຢູ່ນີ້ຕະຫຼອດແຫຼະ. ແຕ່ພໍ່ເພິ່ນວາງແຜນ ພໍ່ເຮົາວາງແຜນ ລາວບໍ່ໄດ້ບອກເຮົາເດ້. ລາວວາງແຜນຫາເງິນ ຊິປຸກເຮືອນຢູ່ພຸ້ນ. ໂດຍ. ກໍບໍ່ໄດ້ຄິດວ່າຊິໄດ້ຍ້າຍອອກໄປເນາະ. ແມ່ນ ແມ່ນ ບໍ່ຄິດ. ລາວຊື້ໄມ້ໂຕເຮົາເຮັດເຮືອນຢູ່ນັ້ນ ກໍເຮົາບໍ່ຄິດເລີຍ ເຮົາບໍ່ຮູ້ເລີຍ. ໂດຍ. ລາວກໍພະຍາຍາມແບບນັ້ນ. ທາງນ້ອງນ້ອຍເພິ່ນໃຫ້ເພິ່ນໄປດິນໝ່ອງໃໝ່ເດ້. ໂດຍ. ໃຫ້ເພິ່ນໄປດິນໝ່ອງອື່ນ. ອ້າວ ຕັ້ງກ່ອນ ເອົາຕັ້ງ. ຢ່າງໜ້ອຍແມງໄມ້ຍັງຕອດ ເຮົາເປັນຍາກ. ອາກີແກະຕະໂອດໂຊຍຍາຈະເຢິງອະລະ. ໄປລູກ ພາກັນໄປຫຼິ້ນພຸ້ນເດີ ໄປ. ແກະຕະໂອດໂຊຍຍາໄດ້ ໃຫ້ໄດ້ຜູ້ຫາມເຈີຕະໂອດໂຊຍ. ໂອ້ຍ ຂ້ອຍຍອມແລ້ວ ໄອ້ປັ້ນເລີຍ ມາເມື່ອວານນີ້ ເປັນແມ່ນເກີດຢູ່ນີ້ແຫຼະ ມາຈອດລົດເມື່ອວານນີ້ ຄົນມາຂູດລົດໃຫ້ເປັນຮອຍ ແຜບັກໃຫຍ່ເລີຍ. ຢູ່ນີ້ລະ. ແມ່ນ. ອອກຈາກເມືອແລ້ວ ມາກິນເຂົ້າມາເຫັນຮຽບຮ້ອຍເລີຍ ແຜນີ້. ມື້ນີ້ເຈົ້າຄືຈອດພຸ້ນອີກ? ຈອດຢູ່ລຸ່ມພຸ້ນແຫຼະ ແຮງນັ່ງ. ບໍ່ເປັນຫຍັງ ມັນໂລ່ງເດ້. ແຕ່ວ່າອັນນີ້ບັດຊື້ທີ່ດິນແລ້ວ ເມືອລະຢູ່ທ້າຍລົດນະ ຮອຍຂູດ ແຕ່ວ່າຖ້າເລັກນ້ອຍນີ້ກໍຄິດວ່າມັນຊິ ເລັກນ້ອຍກໍມີສ່ວນຢູ່ ບາງຄົນຂີ້ດື້ເນາະ ເອົາດິນແຮ່ມາຂູດຫັ້ນນະ ຂູດໆໆໃຫ້ມັນເປັນແຜ. ຊິລະວັງແນວໃດພີ່ນ້ອງເອີຍເນາະ. ໂລ ແມ່ຊັນ ເອີຍ ຍັງປູກກ້ວຍເຈົ້າຢູ່ເທິງບໍ່? ໝົດ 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 ບໍ່ມີ ເຈົ້າບໍ່ໄດ້ສັ່ງ ຢາກໄດ້ກ້ວຍ ບໍ່ມີ ບໍ່ມີ. ຊື້ກ້ວຍເນາະ. ແມ່ນ. ຍຸງກະຫຼາຍພີ່ນ້ອງເນາະ. ເອົາ ກະມີແຕ່ວ່າເອົາແຈ້ງນຳກັນປະມານນີ້ ມື້ນີ້ເດີ ພໍ່ຕູ້ເດີ ຄ່ອຍເຮັດໄປເດີ. ໂດຍ. ເມື່ອຍກະເຊົາ ເຮົາບໍ່ມີໃຜບັງຄັບ ເຮົາເຮັດວຽກເຮົາເອງ. ໂດຍ. ເມື່ອຍກະພັກ ເມື່ອກິນເຂົ້າກິນນ້ຳ ແລ້ວກະຈັ່ງມາເຮັດເດີ. ໂດຍ. ງາມ ພັດລາວຕັດຢູ່ພຸ້ນອີກ ເຮົາໄຖອີກ ຕົກແຕ່ງ ແລ້ວກະກອງໆ ໂຍນໆອອກມາ ກະໃຫ້ແບບລົດໃຫ້ມັນຂອດອອກໄປໄດ້ຫັ້ນແຫຼະເນາະ. ແມ່ນ. ໂດຍ. ຕິດເຂົ້າໄປບໍ່ໄດ້. ເອົາລະ ປະມານສ່ຳນີ້ພີ່ນ້ອງເອີຍເນາະ ມາພູດມາຄຸຍນຳກັນ ດຽວມື້ອື່ນມາຕິດຕາມເບິ່ງນຳກັນເນາະ. ໂດຍ. ເພາະວ່າອັນນີ້ກໍບໍ່ເຊີງຊິເຂົ້າໄປບ້ານແກ້ງຫຼວງໃນກ່ອນບາດນີ້ ເພາະວ່າ ໂດຍ ເພິ່ນກໍມີວຽກຄືກັນ ເພາະວ່າ ໂດຍ ຊິໄດ້ນັດທາງຊ່າງເຂົ້າໄປເບິ່ງກ່ຽວກັບທາງເຮືອນພໍ່ຕູ້ແຂວອງຫັ້ນແຫຼະ ໂດຍ ພີ່ນ້ອງເອີຍເນາະ ວ່າທາງບໍດີມອບງານໃຫ້ດູແລ ເພາະວ່າທາງບໍດີກໍ ບໍ່ໄດ້ຂຶ້ນມາພີ່ນ້ອງເນາະ. ໂດຍ ກໍເລີຍຊິເຂົ້າໄປພູດຄຸຍ ແລ້ວກໍຊິໄດ້ມີການປຸກສ້າງບ້ານເຮືອນຊານນະພີ່ນ້ອງ. ເຂົ້າໄປພຸ້ນກ່ອນ ແລ້ວກໍຈັ່ງມື້ຈັ່ງຊິເຂົ້າມາພີ້ເນາະ. ໂດຍ ງົບກໍນັ້ນແຫຼະພີ່ນ້ອງເນາະ ເຫຼືອຈາກປັບໜ້າດິນແລ້ວກໍເຮົາຈັ່ງວ່າກັນ ບັດນີ້ພີ່ນ້ອງເຫຼືອເທົ່າໃດ ແລ້ວກໍຈັ່ງປຶກສາທາງພໍ່ລຸງ ພີ່ນ້ອງ FC ເຮົາ ວ່າເຫັນດີນຳຕໍ່ບໍ່ ຫຼືວ່າຈັ່ງໃດ ກໍຂຶ້ນນຳພີ່ນຳນ້ອງອີກຄືເກົ່າຄືເດີມພີ່ນ້ອງເນາະ. ສຳລັບທາງຄອບຄົວພໍ່ນ້ອງຄຳບີເນາະ. ມີແຕ່ວ່າຂະຫຍັນແລ້ວກໍສູ້ເນາະ. ໂດຍ ເຮົາໄດ້ທີ່ໄດ້ທາງນີ້ກໍນັ້ນແຫຼະ ຝຶກຝົນເອົາລູກເຕົ້າເດີ ຊ່ອຍກັນຫັ້ນແຫຼະ. ໂດຍ ແມ່ນວ່າຊິຝຶກແຕ່ແນວຢູ່ແນວກິນ ມັນເຈົ້າແຫຼະຊິໜັກ. ໂດຍ ຝຶກເຮັດວຽກ ແລ້ວກະຝຶກໃຫ້ເຂົາກິນ ແລ້ວກະໃຫ້ເຂົາເຮັດວຽກນຳ. ໂດຍ ເຮົາຈັ່ງສະບາຍ. ບໍ່ແມ່ນວ່າຄືພໍ່ຕູ້ 7 ປີ ອາເດຍຢູ່ບ້ານສະກີພິນນະ ບໍ່ໄດ້ແລ້ວນະພີ່ນ້ອງ. ລູກ 17 18 19 ລະ ເຮັດງານບໍ່ໄດ້ຈັກຄົນເລີຍ. ມີແຕ່ຜົວກັບເມຍ ມີແຕ່ພໍ່ກັບແມ່ຫາໃຫ້ກິນ ລູກມີແຕ່ກິນແລ້ວກໍນອນ ລະບໍ່ຄ່ອຍເຮັດວຽກເຮັດງານ ມັນກາຍເປັນແບບເຂົາບໍ່ຢາກເຮັດຫຍັງນະ ເຂົາຂີ້ຄ້ານ ເຂົາມີແຕ່ກິນບາດນີ້ ມັນຊິຍາກລຳບາກພໍ່ແມ່ແຫຼະ. ລູກລາວຜູ້ອັນນັ້ນ ຜູ້ນ້ອງຄຳດີຜູ້ທີສາມນະ ລາວເຮັດຢູ່ ຄັນເຂົາຈ້າງລາວ ຢູ່ບ້ານນີ້ເຂົາຈ້າງເຮັດ ລາວເຮັດ ລາວເຮັດ ບໍ່ ມັນ ຄັນກັບພໍ່ກັບແມ່ລາວບໍ່ຄ່ອຍເຮັດ. ຄັນຊິເວົ້າກະຈ້າງບໍ່ຈ້າງກະຢ່າໄປເລືອກເນາະ ໃຫ້ເຮັດເບິດ. ລາວບໍ່ເຮັດ ຈຳເປັນ ລາວຈົນຢາກໄຫ້ກໍບໍ່ເຮັດ. ຄືຄ້າຍຄືຄົນແບບຊັ້ນນະ ບອກແລ້ວຢາກໄຫ້ ພໍ່ລາວກໍບໍ່ເຮັດ ນິໄສ ເອົານິໄສເອງ ເອົານິໄສຕົວເອງ. ແມ່ນ ບໍ່ໄດ້ເອົານິໄສຄົນອື່ນແນະນຳ. ແມ່ນ ຄືລູກເຮົາ ເຮົາບໍ່ໄດ້ສອນໜັກ ປະເພດນີ້ນະ ຢູ່ໃສຍາກເດ້ ລຳບາກເດ້ ລຳບາກ ໄປນຳໃຜ ໃຜກໍບໍ່ຄ່ອຍມັກ ເພາະວ່າຄົນນິໄສເອົາແຕ່ເຫັນແກ່ຄວາມຄິດຕົວເອງ. ແມ່ນ ມັນຊິລຳບາກ ມານີ້ມັນຄວາມຮັບຜິດຊອບຍັງບໍ່ທັນມີ ເຜີໆເອົາຄວາມຮັບຜິດຊອບຕົວເອງໄປຊີ້ນີ້ ມັນຢາກລຳບາກແດ່ຈັກໜ້ອຍ. ແຕ່ພໍ່ລາວສະບາຍກັບແມ່ລາວ ໃຫ້ພາເຮັດຫຍັງເຮັດ ໂດຍ ພາເຮັດຫຍັງເຮັດ ບໍ່ໄດ້ທຽງ. ແມ່ນຫັ້ນແຫຼະ ເອົາ ແລ້ວກໍເອົາປະມານນີ້ເນາະ ມື້ອື່ນດຽວມາຕິດຕາມ ປະມານ 7 8 ໂມງເນາະ ດຽວຈະໂທຫາອີກທີໜຶ່ງເດີ ດຽວຊິມາເບິ່ງນຳກັນ ປະມານນີ້ແຫຼະພີ່ນ້ອງ. ໂດຍ ດຽວອັນຈ່າຍນ້ຳນີ້ກ່ອນ ເທົ່າໃດກໍໄອ້ກ່ອນ ນີ້ກໍເອົາໄວ້ໃຫ້ລາວກິນແລ້ວ ນ້ຳໃນ 45 10 ເລີຍກໍໄດ້. ໂດຍ ຊື້ນ້ຳແລ້ວພີ່ນ້ອງ ຂອບໃຈເດີ. ໂດຍ ເອົາ ພໍ່ຕູ້ ສູ້ໆເດີ. ໂດຍ ເຫັນແລ້ວພີ່ນ້ອງ ກະຝາກພີ່ຝາກນ້ອງ FC ເຮົາເນາະ ຕິດຕາມ ແລ້ວກໍເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ບໍ່ເຊັ່ນກໍເຂົ້າມາຈົນວ່າເບິ່ງນຳກັນ ຈົນວ່າພີ່ນ້ອງວ່າ ໂອ້ຍ ບໍ່ໄຫວແລ້ວ ຄອບຄົວນີ້ພໍແລ້ວ ຊ່ອຍທາງອື່ນ ບໍ່ເຊັ່ນກໍຈັ່ງຊິໄປພີ່ນ້ອງ ຫຼືວ່າເອົາງ່າຍໆຊະ ຂຶ້ນຢູ່ນຳພີ່ນຳນ້ອງນຳ FC ເນາະ ໃຫ້ຄວາມສົນໃຈສ່ຳໃດ. ໂດຍ ຖ້າວ່າພີ່ນ້ອງ FC ວ່າໃຫ້ຄວາມສົນໃຈ ບໍ່ເຊັ່ນກໍຊິເຂົ້າມາອັບເດດ ແລ້ວກໍຖ່າຍທຳເບິ່ງນຳກັນຫັ້ນແຫຼະເນາະ. ໂດຍ ນັ້ນແຫຼະພີ່ນ້ອງ ເອົາ ມີແຕ່ວ່າເຮົາຊິໄປວຽກຕໍ່ກ່ອນນະ ໄອ້ປັ້ນເດີ. ໂດຍ ອັນນີ້ກໍຄ່ອຍເຮັດໄປກໍໄດ້ເນາະ. ໂດຍ ອັນນີ້ບໍ່ໄດ້ບໍ່ຣີບບໍ່ຫຍັງດອກ ຄ່ອຍເຮັດໄປ ແຕ່ວ່າເຮົາເຂົ້າມາມື້ນີ້ ເຮົາກໍຢາກເຫັນມຸມມອງເຮັດ ແລ້ວກໍເຮັດໄປເລີຍນະ. ໂດຍ ຈັ່ງຄຸຍນຳກັນອີກເທື່ອໜຶ່ງເນາະ. ໂດຍ ໂດຍ ເອົາ ລ່ຳລາກ່ອນໄດ໋ບັດນີ້ເດີ. ຄັນລາວເຮັດແຕ່ນີ້ຮອດຕອນແລງກໍແລ້ວແລ້ວ ຮອດພຸ້ນ ຕະເລີຍນະ. ໂດຍ ມີຕະແກລະມາກະວ່າ ກັບອັນນ່າ ອັນນັ້ນໃຫ້ຝາກທາງໄອ້ປັ້ນແນະນຳເພີ່ມເຕີມນຳ ອັນນ່າ ກົກໄມ້ຂອງຢູ່ຂອງກິນຂອງຫຍັງເນາະ ໃຫ້ລາວ ໂດຍ ເອົາໄວ້ກ່ອນເດີ. ໂດຍ ໂດຍ ບໍ່ໃຫ້ລາວຜາງ. ໂດຍ ມື້ອື່ນເຮົາຈຶ່ງເຮັດນຳກັນ. ໂດຍ ເພາະວ່າບາງເທື່ອລາວບໍ່ຮູ້ຫຍັງ ໄປພັນຖິ້ມໂດຍ ໂອ້ ມັນປູກເນາະ. ບໍ່ຮູ້ແທ້ແຫຼະ ກົວເດັກນ້ອຍອີກ ຄັນເຮົາບອກນີ້ລາວຟັງ ແຕ່ບໍ່ໄດ້ບອກນີ້ບໍ່ຮູ້. ຕ້ອງຟັງໄດ໋ພໍ່ຕູ້ເດີ. ໂດຍ ໂດຍ ບອກຄົນທີ່ຟັງ ເຮົາຈັ່ງຊິມີຢູ່ມີກິນ. ຍ້ອນບໍ່ຮູ້ນີ້ແຫຼະບໍ່ມີ. ເຮົາຕ້ອງຟັງ ແລ້ວເຮົາຕ້ອງເຂົ້າໃຈນຳໄດ໋ ບໍ່ແມ່ນວ່າຟັງຊື່ໆແລ້ວບໍ່ເຂົ້າໃຈກໍຍາກອີກເດ້ເນາະ. ໂດຍ ຍົກຕົວຢ່າງກໍຄືເພິ່ນວ່າ ຫຍັງເກາະ ເພິ່ນໃຫ້ເອົາຫູຟັງ ບັດໄປເອົາຕາຟັງ. ໂດຍ ມັນເປັນໄປໄດ້ບໍ່ຊະເນາະ? ຕານີ້ເອົາໄວ້ເບິ່ງ. ໂດຍ ຄ້າຍໆວ່າແນວເພິ່ນເວົ້າປະຊົດໃສ່ນະພີ່ນ້ອງ. ໂດຍ ເຈົ້າເອົາຕາບໍ່ຟັງ ຄືວ່າເອົາຫູຟັງ ປະມານນີ້ນະ. ເພິ່ນເວົ້າໃສ່ກະໃຫ້ເຂົ້າໃຈວ່າ ຖ້າເຮົາເອົາຫູຟັງແລ້ວ ເຮົາຕ້ອງເຂົ້າໃຈໃນວຽກໃນການງານ ແລ້ວເຮົາຕ້ອງເອົາມາຄ່ອຍປັບເອົາເອງບາດນີ້ເນາະ. ໂດຍ ໂດຍ ຕາເບິ່ງຫູຟັງ ຄຳນີ້ກໍໂອເຄແລ້ວເນາະ ແລ້ວກໍເຂົ້າໃຈ. ໂດຍ ກໍສຸດແລ້ວເນາະ ສອງສາມປະໂຫຍດນີ້. ໄປຫັ້ນແຫຼະເນາະ ສູ້ໆ ດຽວມື້ອື່ນມາຕິດຕາມນຳກັນພີ່ນ້ອງເອີຍ. ໂດຍ ລ່ຳລາກ່ອນໄດ໋ບາດນີ້ເນາະ ລາພີ່ລານ້ອງກ່ອນ ແລ້ວກໍທາງໄອ້ປັ້ນນຳເນາະ ມີຫຍັງເພີ່ມເຕີມກໍຈັ່ງວ່າກັນ. ກິນລະເບີດໝົດແລ້ວ. ເອົ້າ ບາຍບາຍ. ໂອ້ຍ ບາຍບາຍ. ເນາະ ເອົາ ພໍເຮັດໄປເດີ. ໂດຍ. ໄດ້ຢູ່ສາມອຶກ ຂ້ອຍ ກິນນ້ຳລາຍລົງໄປ. ໄປ ໄປ ໄປ. ໂອ້ ແລ່ນໃຫ້ມັນແປນໄວໆແດ່ນີ້. ໄວແລ້ວພີ່ນ້ອງເອີຍ ສາມອຶກ ດຽວນ້ຳລາຍອື່ນລົງໄປນີ້ ປຸ້ນເບິດທ້ອງຂ້ອຍ.